ການສະແດງສິລະປະ ໃນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງມີຫຼາກຫຼາຍການສະແດງທີ່ສ້າງຄວາມເບີກບານມ່ວນຊື່ນ ແລະ ຄວາມປະທັບໃຈໃຫ້ກັບມວນຊົນ, ແຂກທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາຮ່ວມຊົມໄດ້ເປັນຢ່າງດີ. ວັນທີ 25 ພະຈິກ 2025 ແມ່ນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ. ໃນນັ້ນ, ການສະແດງສິລະປະຕ່າງໆ ກໍແມ່ນກິດຈະກຳໜຶ່ງທີ່ສ້າງສີສັນໃຫ້ກັບພິທີປິດງານ ແລະ ດຶງດູດເອົາມວນຊົນ, ແຂກທັງພາຍໃນ ແລະ ຕ່າງປະເທດເຂົ້າມາຮັບຊົມເປັນຈຳນວນຫຼາຍ. ເຊິ່ງການສະແດງແມ່ນເລີ່ມຕົ້ນຈາກການສະແດງເຕັ້ນຂອງນັກກິລາທີ່ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງເປັນທີມທີ່ໄດ້ຫຼຽນຄຳກໍຄືນະຄອນຫຼວງວຽງຈັນເຈົ້າພາບ ແລະ ມີທີມທີ່ໄດ້ຫຼຽນເງິນກັບຫຼຽນທອງນຳອີກ ທີ່ມາສະແດງເຕັ້ນຢ່າງປະທັບໃຈ, ເຊິ່ງສະແດງເຖິງກຳລັງແຫ່ງຄວາມສາມັກຄີ ເປັນຈິດໜຶ່ງໃຈດຽວຂອງໄວໜຸ່ມແຫ່ງຍຸກສະໄໝ ທີ່ກ້າວເດີນສູ່ການພັດທະນາ, ສູ່ອະນາຄົດແຫ່ງຄວາມຫວັງໃໝ່ ດ້ວຍຈັງຫວະແຫ່ງຄວາມສາມັກຄີ, ມີວິໄນ, ໂປ່ງໃສ, ໄດ້ພັດທະນາ, ພ້ອມດ້ວຍນ້ຳໃຈທີ່ອົງອາດກ້າຫານ, ຄວາມພາກພູມໃຈ ແລະ ເປັນປະຫວັດສາດທຳອິດຂອງນັກກິລາເຕັ້ນທີ່ໄດ້ບັນຈຸເຂົ້າໃນງານກິລາແຫ່ງຊາດເປັນຄັ້ງທຳອິດ ແລະ ສາມາດຄວ້າໄຊຊະນະກຽດຊື່ສຽງໃຫ້ແກ່ແຂວງຂອງຕົນເອງ. ເຈົ້າ ສະບາຍດີ, ຂ້າພະເຈົ້າ ວິສຸລິນ ນາມມູນຕີ ປະທານສະຫະພັນກິລາເຕັ້ນນະຄອນຫຼວງວຽງຈັນເນາະ. ສຳລັບມື້ນີ້ເນາະ ໃນຕາມຕາງໜ້າຂອງສະຫະພັນກິລາເຕັ້ນແຫ່ງຊາດລາວ ກໍຄືນະຄອນຫຼວງວຽງຈັນເນາະ, ຂ້າພະເຈົ້າກໍມີຄວາມພາກພູມໃຈ ແລະ ຍິນດີເປັນຢ່າງຍິ່ງທີ່ວ່າ ເອີ້ນວ່າໄດ້ຮັບກຽດເນາະ ຈາກການນຳທາງນະຄອນຫຼວງວຽງຈັນແດ່ ແລະກະທາງຄະນະຮັບຜິດຊອບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບນີ້, ເຊິ່ງວ່າໄດ້ຮັບເອົາກິລາເຕັ້ນນີ້ເຂົ້າມາເປັນລາຍການສະແດງໜຶ່ງຢູ່ໃນພິທີປິດ ຢູ່ໃນງານມະຫະກຳກິລາໃນຄັ້ງນີ້ເນາະ. ຂ້າພະເຈົ້າພ້ອມດ້ວຍທີມງານກະມີຄວາມຮູ້ສຶກຍິນດີ, ຮູ້ສຶກປະທັບໃຈ, ຂອບໃຈທີ່ວ່າໄດ້ຮັບຄວາມເຊື່ອໝັ້ນໄວ້ເນື້ອເຊື່ອໃຈຈາກຄະນະການນຳນະຄອນຫຼວງ ກໍຄືຄະນະຮັບຜິດຊອບງານກິລາແຫ່ງຊາດໃນຄັ້ງນີ້ເນາະ. ເຊິ່ງວ່າມື້ນີ້ພວກເຮົາກໍໄດ້ກະກຽມການສະແດງເຕັ້ນ ເອີ້ນວ່າທີ່ມີຊື່ວ່າ ຈັງຫວະເຕັ້ນຮ່ວມໃຈໄວໜຸ່ມຂອງຍຸກສະໄໝເນາະ, ເຊິ່ງວ່າຈະເປັນການລວມເຕັ້ນຂອງທັງຫ້າແຂວງທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະກະເປັນທີມເຕັ້ນທີ່ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງເນາະ, ເຊິ່ງວ່າຢູ່ໃນນີ້ກະນະຄອນຫຼວງວຽງຈັນພວກເຮົາກະສາມາດຍາດໄດ້ເປັນເຈົ້າຫຼຽນຄຳສຳລັບກິລາເຕັ້ນໃນຄັ້ງນີ້ເຈົ້າ. ນອກຈາກການສະແດງເຕັ້ນແລ້ວ, ຍັງມີສະແດງຮ້ອງເພງລວມໝູ່ຍິງຊາຍ ໃນບົດເພງເກມກິລາ, ຮ້ອງດ່ຽວຍິງ, ນົກສັນຕິພາບ, ຮ້ອງລວມໝູ່ຍິງຊາຍ, ຫົວໃຈກ້າແກ່ນ, ຮ້ອງດ່ຽວຍິງ, ເຊີນທ່ຽວນະຄອນຫຼວງວຽງຈັນ, ຮ້ອງໝູ່ຍິງຊາຍ, ເຜົ່າກຶມມຸ, ດອມລິສກຶມມຸ, ຮ້ອງໝູ່ຍິງຊາຍ, ເຜົ່າມົ້ງ, ໜໍ່ເປເຈົ້າ, ລຳແຫຼຢ່າຄິດຢາກລອງ, ຮ້ອງຄູ່ຍິງຊາຍ, ລາວລ້ານຊ້າງ ແລະ ຮ້ອງລວມໝູ່ຍິງຊາຍ, ມ່ວນຊື່ນອຳລາ. ພ້ອມນີ້ຍັງມີບົດກາບກອນສະຫຼອງມະຫະກຳກິລາແຫ່ງຊາດນະຄອນຫຼວງວຽງຈັນເກມ 2025 ແລະ ການສະແດງອື່ນໆທີ່ສ້າງຄວາມເບີກບານມ່ວນຊື່ນ ແລະ ປະທັບໃຈໃຫ້ກັບມວນຊົນ, ແຂກທັງພາຍໃນ ແລະ ຕ່າງປະເທດທີ່ເຂົ້າຮ່ວມຊົມໄດ້ເປັນຢ່າງດີ.